ໄປເບິ່ງຕໍ່ທີ່ງານແຂ່ງຂັນສີມືແຮງງານປະຈຳປີ 2024 ຂະແໜງພະລັງງານ ທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ເພື່ອສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ວັນທີ 30 ເມສາ 2025 ທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ຈັດການແຂ່ງຂັນສີມືແຮງງານປະຈຳປີ 2025 ຂອງຂະແໜງພະລັງງານ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ເປັນກຽດເຂົ້າຮ່ວມມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍບັນດາຄະນະກຳມະບານ, ສະມາຊິກກຳມະບານເຂົ້າຮ່ວມ. ການຈັດງານແຂ່ງຂັນສີມືແຮງງານນີ້ ທັງເປັນເວທີໃນການແລກປ່ຽນບົດຮຽນດ້ານເຕັກນິກວິຊາການ ແລະ ການຄົ້ນຫາບຸກຄະລາກອນຜູ້ທີ່ມີບົດຮຽນ ເພື່ອເປັນການກໍ່ສ້າງຊຸກຍູ້ສົ່ງເສີມວຽກດີຄົນເດັ່ນຂອງການຈັດຕັ້ງ. ສະນັ້ນໃນການຈັດງານຂອງພວກເຮົານີ້ ໝາຍຄວາມວ່າເຮົາຈະຈັດທຸກປີເນາະ, ແຕ່ລະປີເຮົາກໍຊິມີຫຼາຍທີມເຂົ້າຮ່ວມການແຂ່ງຂັນເນາະ, ໜັກໆມັນເຮົາຊິເນັ້ນເລື່ອງວິຊາສະເພາະເຕັກນິກເປັນສ່ວນໃຫຍ່ເນາະ, ລອງລົງມາກໍແມ່ນເລື່ອງນະວັດຕະກຳສິ່ງປະດິດເນາະ ເພື່ອສົ່ງເສີມ ເພື່ອຂະຫຍາຍຄວາມຮູ້ເນາະ ຄວາມສາມາດຂອງອ້າຍນ້ອງພະນັກງານໄຟຟ້າລາວທີ່ເຮົາມີໃນປັດຈຸບັນຫັ້ນເນາະ. ສຳລັບປີນີ້ເຮົາກະ ຫຼັກໆເຮົາກະມີສອງຫົວຂໍ້ໃຫຍ່ໆເນາະ, ໂດຍສະເພາະມັນຕິດພັນກັບວຽກວິຊາສະເພາະດ້ານເຕັກນິກຫັ້ນເນາະ. ໃນວຽກດ້ານເຕັກນິກນີ້ເຮົາກະຊິ ສ່ວນໃຫຍ່ເຮົາຈະລົງເລິກເລື່ອງກວດສອບກວດກາເປັນສ່ວນໃຫຍ່ເນາະ. ຜ່ານມາແຫຼະ ໝາຍຄວາມວ່າເຮົາຈະເຮັດວຽກຕົວຈິງເປັນສ່ວນຫຼາຍ ແລະ ບາງອ້າຍນ້ອງເຮົາກະບາງເທື່ອເຮັດວຽກເກັ່ງເນາະ ເພາະວ່າລາງຄົນກະເຮັດວຽກມາ 20-30 ປີ ກະມີປະສົບການຫຼາຍ, ແຕ່ການເຮັດວຽກຕົວຈິງຫັ້ນ ຂ້າພະເຈົ້າຄິດວ່າໄຟຟ້າລາວເຮົາເກັ່ງຢູ່ແລ້ວເນາະ. ສະນັ້ນແຫຼະ ໃນປີນີ້ເຮົາຊິເນັ້ນເລື່ອງການກວດສອບກວດກາເປັນຫຼັກເນາະ ວ່າບັນຫາຕ່າງໆມັນເກີດຂຶ້ນໃນລະບົບເຮົາມັນເປັນແນວໃດ. ແລ້ວກະການແຂ່ງຂັນເຮົາກະຊິເປັນລັກສະນະແບບ ກະມີລາງວັນທີໜຶ່ງ ທີສອງ ທີສາມຫັ້ນແຫຼະເນາະ ຕາມເງື່ອນໄຂເນາະ. ອັນໃດສຳຄັນ ອັນໃດບໍ່ສຳຄັນ ກະຊິເປັນລັກສະນະນັ້ນເນາະ. ແລະ ອັນສຳຄັນທີ່ສຸດກະເປັນຫຍັງເຮົາຈຶ່ງຕ້ອງເຮັດ ກະເພື່ອວ່າເຮົາຢາກສົ່ງເສີມຄວາມຮູ້ຄວາມສາມາດຂອງອ້າຍນ້ອງທີ່ວ່າບົ່ມຊ້ອນຢູ່ໃນຕົນຂອງເຂົາເອງຫັ້ນເນາະ ໃຫ້ອອກມາໂຊ ຫຼືວ່າອອກມາສະແດງຄວາມຮູ້ຄວາມສາມາດນະ ເພື່ອວ່າອັນສຳຄັນກະແມ່ນວ່າເຮົາຊິເອົາຄວາມຮູ້ຄວາມສາມາດນັ້ນມາຜັນຂະຫຍາຍຢູ່ໃນລັດວິສາຫະກິດໄຟຟ້າລາວເນາະ ມາຕໍ່ຍອດໃຫ້ລັດວິສາຫະກິດໄຟຟ້າລາວເຮົາ ເຮັດແນວໃດໃຫ້ອົງກອນເຮົາມີສະຖຽນນະພາບເນາະ ທາງດ້ານເຕັກນິກກະແມ່ນໄດ້ເນາະ ທາງດ້ານອື່ນໆທີ່ຕິດພັນນຳການຄຸ້ມຄອງລະບົບຂອງເຮົາກະສາມາດເປັນໄດ້ເນາະ. ການແຂ່ງຂັນດ້ານສີມືແຮງງານໃນການປະຕິບັດວຽກງານວິຊາສະເພາະຂະແໜງການໄຟຟ້າມີຫົກຫົວຂໍ້ຄື ການນຳໃຊ້ບັນດານິຕິກຳ, ຂໍ້ກຳນົດ ແລະ ລະບຽບການຕ່າງໆ ທີ່ຕິດພັນກັບລະບົບຈຳໜ່າຍໄຟຟ້າ ມີ 21 ທີມ, ການກວດກາຫາຂໍ້ບົກຜ່ອງຂອງການຕິດຕັ້ງໝໍ້ນັບໄຟ ມີ 17 ທີມ, ການກວດກາປ້ອມໝໍ້ແປງຈຳນວນ 10 ທີມ ແລະ ການປ່ຽນຖ່າຍໜ່ວຍປ້ອງກັນການສັ່ນສະເທືອນຂອງສາຍໄຟຟ້າແຮງສູງ ມີ 18 ທີມ, ດ້ານນະວັດຕະກຳ ຫຼື ສິ່ງປະດິດສ້າງທີ່ສຳເລັດແລ້ວມີ 10 ທີມ, ການນຳສະເໜີແນວຄວາມຄິດການປັບປຸງ ແລະ ແກ້ໄຂບັນຫາທີ່ເກີດຂຶ້ນໃນລະບົບໄຟຟ້າມີເກົ້າທີມ. ຖືວ່າສຳລັບການມາແຂ່ງຂັນສີມືແຮງງານປີ 2025 ນີ້ ທ່າແຂງບໍ່ແກ້ວເຮົາສົ່ງຫົວຂໍ້ມາຢູ່ສີ່ຫົວຂໍ້ເນາະ. ຫົວຂໍ້ອັນທີໜຶ່ງກະແມ່ນນິຕິກຳຂອງໄຟຟ້າລາວຫັ້ນ, ຫົວຂໍ້ທີສອງກະແມ່ນແທັດມິເຕີ 0.422 ເນາະ, ແລ້ວກະຫົວຂໍ້ທີສາມກະແມ່ນປ່ຽນໝໍ້ແປງນີ້ເນາະ, ຫົວຂໍ້ທີສີ່ກະແມ່ນປ່ຽນນຳເປີເນາະ ຕາຂ່າຍນຳເປີ 115 ນີ້ ຈະມີສີ່ຫົວຂໍ້. ອັນນີ້ກໍມີຄວາມຫວັງ ເພາະວ່າປີຜ່ານມາກໍຖືວ່າແຂວງບໍ່ແກ້ວເຮົາກໍເຄີຍໄດ້ລາງວັນເນາະ ຄືວ່າຕິດໜຶ່ງໃນສາມເນາະ ຄືວ່າປີແລ້ວເຮົາກໍໄດ້ ສະນັ້ນກໍມີຄວາມຫວັງ ເພາະເຮົາກໍໄດ້ຊ້ອມ ມີຄວາມໝັ້ນໃຈເຈົ້າ. ເຊິ່ງໃນຄວາມກຽມພ້ອມຂອງເຮົານີ້ແມ່ນເຮົາໄດ້ມີການຝຶກເນາະ ຝຶກແອບ ແລ້ວກະປະຕິບັດຕົວຈິງເປັນປະຈຳເນາະ ເພາະວ່າໂຕເລື່ອງກ່ຽວກັບການກວດກາໄຟເລ້ງນີ້ກະເປັນສິ່ງທີ່ສຳຄັນເນາະ ເພາະວ່າກ່ຽວກັບການຊື້ຂາຍພະລັງງານ ເພາະວ່າໝໍ້ນັບໄຟເປັນຕົວນັບພະລັງງານໃຫ້ເຮົາ ເຊິ່ງໃນຕົວຈິງເຮົາກະປະຕິບັດປະຈຳ ກວດກາປະຈຳ. ສ່ວນຄວາມກຽມພ້ອມໃນການລົງປະຕິບັດໃນຫົວຂໍ້ນີ້ກະແມ່ນເຮົາກະມີການກຽມພ້ອມຝຶກອົບຮົມໃຫ້ອ້າຍນ້ອງຜູ້ທີ່ຈະລົງແຂ່ງ ແລ້ວກະກ່ຽວກັບທິດສະດີຕົວຈິງທີ່ຕິດພັນກັບມາດຕະຖານເຕັກນິກນັ້ນ ເຮົາກະໄດ້ມີການອ່ານທົບທວນຄືນເນາະ ເພື່ອກຽມພ້ອມໃນການແຂ່ງໃນຄັ້ງນີ້ເຈົ້າ. ການແຂ່ງຂັນໄດ້ຈັດຂຶ້ນແມ່ນມີຫຼາຍຫົວຂໍ້, ໂດຍສະເພາະກໍແມ່ນເນັ້ນໜັກໃນຂົງເຂດພະລັງງານ, ສະເພາະໃນຂະແໜງການຄຸ້ມຄອງ ແລະ ບໍລິການສ້ອມແປງພະລັງງານໄຟຟ້າ. ພິເສດຍັງມີຫົວຂໍ້ສົ່ງເສີມການຄົ້ນຄິດທາງດ້ານນະວັດຕະກຳ ຫຼື ສິ່ງປະດິດສ້າງ, ການປັບປຸງແກ້ໄຂບັນຫາທີ່ເກີດຂຶ້ນເຂົ້າໃນການບໍລິຫານຈັດການຂອງໜ່ວຍງານ ແລະ ມີຫົວຂໍ້ປິ່ນອ້ອມຈຳນວນໜຶ່ງ. ພາຍໃນງານຄັ້ງນີ້ໄດ້ເປີດໃຫ້ມີການຈັດງານວາງສະແດງຜົນງານຜະລິດຕະພັນ ແລະ ສິນຄ້າທາງດ້ານທຸລະກິດພະລັງງານ ແລະ ກິດຈະການທີ່ກ່ຽວຂ້ອງຂອງການຈັດຕັ້ງພາຍໃນ.